ມຶງເປັນສົ້ນຕີນອີ່ຫຍັງ ຄືວ່າໄປລັກພາຕົວເມຍເຂົາ? ກໍຂ້ອຍມັກເນາະ ຂ້ອຍຢາກໄດ້. ຢາກໄດ້ອີ່ຫຍັງ? ເຂົາເປັນຄົນ ບໍ່ແມ່ນສິ່ງຂອງແຮະ. ອີກຢ່າງນະ ເຂົາມີແຟນຢູ່ແລ້ວ. ເຈົ້ານະເຫັນຢູ່ບໍ່ ແຟນລາວມານຳນະ? ເຫັນຢູ່ຕິ? ຂ້ອຍກໍບໍ່ຄິດວ່າເລື່ອງມັນຊິໃຫຍ່ແບບນີ້. ຄົນແບບເຈົ້ານະ ຄິດເຖິງແຕ່ຕົວເອງ ບໍ່ຄິດເຖິງຄົນອື່ນດອກ. ແລ້ວມັນກ່ຽວຫຍັງກັບເຈົ້າ ເລື່ອງຂອງຂ້ອຍ? ເວລາອັນຜູ້ຍິງເຂົາບໍ່ຍອມນະ ເຈົ້າຄືບໍ່ຢຸດ? ເປັນຫຍັງຈະຕ້ອງດຶງລາວໄປຮອດເຮືອນເຈົ້າພຸ້ນ? ຂ້ອຍຄິດວ່າດຽວເຂົາກໍປ່ຽນໃຈມັກຂ້ອຍ. ຕອນນັ້ນອາລົມພາໄປເລີຍບໍ່ສົນເຫດຜົນ. ເຈົ້າເຫັນນ້ຳຕາຜູ້ຍິງແລ້ວນະ ເຈົ້ານະຮູ້ສຶກແນວໃດ? ບໍ່ໄດ້ຮູ້ສຶກຫຍັງເດ້ ຫຼາຍໆຄົນກໍເຮັດ ມັນເປັນປະເພນີ. ເຈົ້າຊິອ້າງປະເພນີບໍ່ໄດ້ ຄັນອີກຝ່າຍບໍ່ຍິນຍອມ. ຂ້ອຍບໍ່ຍອມພັດທະນາເດັດຂາດ. ອັນນີ້ນະ ມັນປີ 2026 ແລ້ວ ມັນບໍ່ແມ່ນຍຸກ 1975. 2026 ແລ້ວ ແນວໃດ? ສະໝອງຂ້ອຍຍັງຢູ່ 1975 ພຸ້ນ. ແລ້ວເປັນຫຍັງຕ້ອງຊຽງຂວາງອີກລະບໍ? ດຶງຜູ້ສາວກະຊຽງຂວາງ, ຈອດລົດກາງທາງຢູ່ໜອງນ້ຳງຳກະຊຽງຂວາງ, ແມ່ນຫຍັງກະຊຽງຂວາງເຮີ້ຍ. ຊຽງຂວາງເຮົາມີແຕ່ໂຕຕຶງ ເກີດມາເພື່ອສ້າງວີລະກຳ. ເຈົ້ານະ ຢ່າເຮັດໂຕຄືສື່ແຂງຫຼາຍ. ອັນຄຳຖາມສຸດທ້າຍລະ ທີ່ວ່າຫຼາຍໆຄົນຢາກຖາມເຈົ້າແລ້ວແຫຼະ ເຈົ້ານະຄິດອີ່ຫຍັງຢູ່ ຫຼືວ່າຄວາມຮູ້ສຶກເຈົ້ານະເປັນແບບໃດ? ສະໝອງຂ້ອຍນ້ອຍ ຂ້ອຍເລີຍບໍ່ໄດ້ຄິດອີ່ຫຍັງ. ສ່ວນຄວາມຮູ້ສຶກແມ່ນຢາກໄດ້ລູກດຽວ.